ສະບາຍດີທ່ານຜູ້ຊົມ, ມື້ນີ້ປັອບກໍຢູ່ໃນງານ Korea Street Food Festival ເນາະ. ມື້ນີ້ປັອບຈະພາທ່ານຜູ້ຊົມໄປຊວນຊິມອາຫານທາງແຕ່ລະບູດເບິ່ງວ່າເປັນແນວໃດ. ຖ້າທ່ານຜູ້ຊົມພ້ອມແລ້ວ ນຳປັອບມາເລີຍ. ແລະຕອນນີ້ເຮົາກໍມາຮອດຮ້ານທຳອິດຂອງງານແລ້ວເນາະ, ຊຶ່ງຮ້ານເພິ່ນມີຊື່ວ່າຮ້ານອາຫານຄິງບັບ. ດຽວເປັນຈັ່ງໃດເຮົາໄປສຳພາດກັບທາງຮ້ານເພິ່ນໄດ້ເລີຍເນາະ. ສະບາຍດີເອື້ອຍ. ໂດຍ ເປັນຈັ່ງໃດຮ້ານເອື້ອຍຂາຍຫຍັງເນາະ? ຮ້ານເຮົາຂາຍອັນຄິມບັບເດີ ຄິມບັບເປັນຊູຊິ ເປັນສາມຫຼ່ຽມ. ມີທັງວົງກົມແລ້ວກໍສາມຫຼ່ຽມແມ່ນບໍ່? ໂດຍ ອັນນີ້ແມ່ນເປັນອາຫານຕົ້ນຕຳລັບຂອງອັນເກົາຫຼີເລີຍຫວາ? ໂດຍ ແມ່ນແລ້ວເຈົ້າ. ໂດຍ ເປັນອາຫານຕົ້ນສະບັບຂອງເກົາຫຼີເລີຍ. ເປັນຈັ່ງໃດມື້ນີ້ຂາຍມື້ທຳອິດແບບລູກຄ້າເຂົ້າມາຫຼາຍ? ໂອ້ ຮ້ານເຮົາໄດ້ຂາຍດີຫຼາຍ ລູກຄ້າຫຼາຍໆ. ໂດຍ ປະເພດແບບລາຄານີ້ປະມານລາຄາ ເປັນຄິມບັບຍາວ ລາຄາໂຕໜຶ່ງຈະແມ່ນ 13,000 ເຈົ້າ. ໂຕນີ້ຈະເປັນ 6,000 ກີບເຈົ້າ. ໂດຍ. ແລະຕອນນີ້ເຮົາກໍໄດ້ສຳພາດຮ້ານແລກໄປແລ້ວເນາະທ່ານຜູ້ຊົມ. ດຽວເປັນຈັ່ງໃດເຮົາໄປຮ້ານຕໍ່ໄປເລີຍເນາະ. ທ່ານຜູ້ຊົມ ຕອນນີ້ເຮົາກໍໄດ້ມາຮອດຮ້ານທີສອງແລ້ວເນາະ, ຊຶ່ງຮ້ານເພິ່ນມີຊື່ວ່າຮ້ານຕັອກບົກກີໂອເດ້ງນັ້ນເອງ. ດຽວເປັນຈັ່ງໃດເຮົາຂໍໄປສຳພາດເພິ່ນກ່ອນເນາະ. ສະບາຍດີ. ຮ້ານນີ້ຂາຍຫຍັງເນາະ? ມີອັນຕັອກບົກກີເນາະ ເປັນອາຫານ ເປັນສະຕຣີດຟູດຂອງເກົາຫຼີ. ຈອກໜຶ່ງ 10,000 ກີບ ແລ້ວກໍໂຕນີ້ເປັນໄມ້ຕອກ ຈອກໄມ້ໜຶ່ງ 5,000 ກີບເທົ່ານັ້ນ. ແລ້ວກໍ ມີອັນເປັນແບບອັນນ້ອຍ ແລ້ວກໍແບບອັນໃຫຍ່ແມ່ນບໍ່? ມີແບບອັນນ້ອຍ ແລ້ວກໍອັນໃຫຍ່ ແລ້ວກໍມີໂອເດ້ງ ເປັນລູກຊີ້ນປາ ໄມ້ໜຶ່ງ 5,000 ກີບ. ແລະອັນນີ້ມັນເປັນນ້ຳຊຸບອະ? ໂດຍ ເປັນນ້ຳຊຸບຂອງໂອເດ້ງ. ເປັນແນວໃດມາຂາຍມື້ແລກແບບຄົນເຂົ້າມາ ໂດຍ ໄດ້ຂາຍດີ ເພາະວ່າອັນນີ້ກະຖືກໃຈເດັກນ້ອຍອີ່ຫຍັງຊີ້ນະ ແບບ ລາຄາກໍບໍ່ໄດ້ແພງ. ລາຄາເຮົາກໍບໍ່ໄດ້ແພງ. ແມ່ນ ເຮົາຂາຍຈອກ 10,000 ອັນນີ້ກໍໄມ້ 5,000. ໂດຍ ໂດຍ ຂອບໃຈເອື້ອຍ. ໂດຍ ເປັນຈັ່ງໃດທ່ານຜູ້ຊົມ ຮ້ານທີສອງຂອງເຮົາ ອາຫານເກົາຫຼີ. ທ່ານຜູ້ຊົມສາມາດເຂົ້າມາຊິມຟຣີທາງຮ້ານເພິ່ນໄດ້ເນາະ. ເປັນຈັ່ງໃດແລ້ວ ໄປຕິດຕາມຮ້ານຕໍ່ໄປເລີຍເນາະ. ຕອນນີ້ເຮົາກໍໄດ້ມາຮອດຮ້ານທີສາມແລ້ວເນາະ, ຊຶ່ງຮ້ານເພິ່ນເປັນຮ້ານມິນິມາດຂະໜາດນ້ອຍ ຂາຍແບບພວກຈຳເພັດ ມີເຜັດບໍ່ ຫຼືວ່າເຄື່ອງປຸງອາຫານເກົາຫຼີຕ່າງໆ. ດຽວທ່ານຜູ້ຊົມຢາກຮູ້ແລ້ວວ່າມີຫຍັງແດ່ ເຂົ້າໄປເລີຍເນາະ. ສະບາຍດີເອື້ອຍ. ໂດຍ ທາງເຮົາຂໍຖາມແດ່ວ່າຮ້ານເອື້ອຍມີຂາຍຫຍັງແດ່? ອໍ ຮ້ານເຮົາມີຂາຍພວກສິນຄ້າເກົາຫຼີຫຼາຍຢ່າງ ເປັນພວກເຄື່ອງປຸງ ເປັນປາສຳເລັດຮູບ ຕົວນີ້ເປັນແຮມສຳເລັດຮູບເລີຍ ແລ້ວກໍ ແລະນີ້ແມ່ນຫຍັງ? ໝາກງາເມັດ ແບບກົວະລົງຄວັນສາມາດກິນໄດ້ເລີຍ ແລ້ວກໍຕົວນີ້ເປັນກິມຈິແບບສຳເລັດຮູບ ທີ່ສາມາດແບບເອົາໄປກິນພົກພາຢູ່ທາງໃດກໍໄດ້. ແລະອັນນີ້ມັນແມ່ນພວກຊອດໃສ່ແບບສະເຕັກຫຍັງນີ້ຫວາ? ແມ່ນແຫຼະ ພວກນີ້ເປັນຊອດໝັກຊີ້ນ. ທາງຮ້ານຂອງເພິ່ນໄດ້ຂາຍແຕ່ພວກໝີ່ ແລະ ຕັອກບົກກີແລ້ວເນາະ, ຮ້ານເພິ່ນຍັງມີຊຸດໃຫ້ເຊົ່ານຳ ແລະ ທາງໃນຮ້ານເພິ່ນກໍຍັງມີອາຫານແບບຫຼາຍປະເພດອີກເນາະ. ດຽວເອື້ອຍອັນຂໍຖາມແດ່ ຖ້າສົມມຸດວ່າລູກຄ້າເພິ່ນຢາກເຊົ່າຊຸດນີ້ ແບບຕ້ອງເຮັດແບບໃດແດ່ນະ? ອໍ ຖ້າຢາກເຊົ່າຊຸດນີ້ບໍ່ຍາກເລີຍ ພຽງແຕ່ວ່າຖືບັດປະຈຳໂຕ ແລ້ວກະກັບເງິນ 20,000 ກີບເນາະ ເປັນການມັດຈຳໄວ້. ແຕ່ຖ້າວ່າລູກຄ້າຖ່າຍຮູບແລ້ວ ແລ້ວກະອັບຮູບລົງໜ້າເພຈຂອງເຄມາດຂອງເຮົາ ກະຈະໄດ້ຮັບຂອງລາງວັນອີກ. ແບບເຮົາຈະແບບໃສ່ຈັກຊົ່ວໂມງ? ຖ້າວ່າໃສ່ ຖ່າຍຮູບແລ້ວແລ້ວເນາະ ມີແຕ່ເອົາຊຸດມາສົ່ງຄືນເຮົາ ແລ້ວເຮົາກະຈະສົ່ງບັດປະຈຳໂຕ ແລ້ວກະສົ່ງເງິນ 20,000 ກີບຄືນ. ສົ່ງເງິນຄືນອີກ. ທ່ານຜູ້ຊົມເປັນຈັ່ງໃດ ຢ່າລືມພາກັນມາເຊົ່າຊຸດງາມໆໃສ່ຖ່າຍຮູບຫຼິ້ນເດີ. ດຽວເຮົາພາກັນໄປຮ້ານຕໍ່ໄປເລີຍເນາະ. ໂດຍທ່ານຜູ້ຊົມ ຮ້ານເພິ່ນກໍມີຊື່ວ່າຮ້ານລີໂອຄາເຟເນາະ. ສະບາຍດີເອື້ອຍ. ໂດຍ ເຮົາຂໍຖາມແດ່ວ່າຮ້ານເອື້ອຍຂາຍຫຍັງແດ່ເນາະ? ມີຈືນ ປະເພດຈືນ ແລ້ວກະປະເພດທອດ ເປັນຊີສ ແລ້ວກະສະເຕັກທອດ. ໂຕສະເຕັກທອດນີ້ແມ່ນເປັນໜ່ວຍບໍ່? ໂດຍ ແມ່ນແລ້ວ ຊີສກັບສະເຕັກທອດເປັນໜ່ວຍ. ລາຄານີ້ລາຄາປະມານເທົ່າໃດເນາະ? ຊີສ 20,000 ແລ້ວກະສະເຕັກທອດ 6,000. ແລະພວກເປັນແຜ່ນນີ້ແມ່ນເຂົາຈະເອີ້ນວ່າຫຍັງ? ບູຊູຈອນກັບກິມຈິຈອນ ລາຄາ 10,000 ຄືກັນ. ເອື້ອຍມາເປີດ ເອື້ອຍມາຂາຍມື້ແລກນີ້ ແບບລູກຄ້າເຂົ້າມາຊື້ຫຼາຍບໍ່? ໂດຍ ກະຫຼາຍຢູ່. ຫຼາຍ ຢູ່ ແນມມາເມື່ອກີ້ນີ້ລູກຄ້າແໜ້ນເລີຍ. ກໍຄືພາຍໃນງານ Korea Street Food Festival ຂອງພວກເຮົາເນາະ. ເປັນຈັ່ງໃດແລ້ວທ່ານຜູ້ຊົມ ຢ່າພາກັນມາລໍຊິມອາຫານແຊບໆກັນໄດ້ເດີ. ແລະມື້ນີ້ປັອບກໍຂໍໄດ້ລາທ່ານຜູ້ຊົມໄປກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ສະບາຍດີ.